ເບິ່ງພໍ່ບ້ານເພິ່ນນີ້ ເພິ່ນວ່າສົມໃຈເພິ່ນແລ້ວ ເພິ່ນວ່າ ພາໄປແບບນີ້. ວາຍກໍບໍ່ວາຍຍາວເນາະ. ໂອ້ ເອົ້າ ທາງລົດບໍ່ນີ້. ອັນນີ້ແຫຼະທາງລົດສົງຄາມ ນີ້ນະ. ໂອ້ ທຸກຄົນ ທາງລົດນີ້ສະໄໝສົງຄາມ ຄືທາງນັ້ນ ຄືທາງໂຮຈິມິນນັ້ນ. ໂອ້ ຜ່ານມາ 50 ກວ່າປີຢູ່ ຍັງຢູ່ເນາະ ຍັງຢູ່ ຍັງຢູ່ ຍັງແຕ່ບ່ອນນີ້ແຫຼະ. ຕົ້ນໄມ້ກໍບໍ່ໄດ້ປົງ. ນີ້ ມີແຕ່ວ່າເຮົາ ທີມງານເຮົາມາເພີ່ມອີກມື້ນີ້. ດຽວເຮົາຊິ ເອີຍ ໄປເບິ່ງແນວກິນເຮົາກ່ອນ. ດຽວເຮົາຊິຍ່າງຂຶ້ນມາທາງນີ້ ອ່ະ ບາຍທຸກຄົນ. ໃສ່ເດີ ແນວກິນເຮົານີ້. ປາໃສ່ໝອງນີ້ ໃນໜ້າ ໃນໜ້າ. ໂອ້ ຕາກິນອີ່ຫຼີ ສຸດຍອດ. ນີ້ ຮອດແລ້ວ. ໂອ້ ເປັນຈັ່ງໃດທີມງານເຮົາ ນອນໝອນຢູ່ບໍ່? ໂອ້ ຄັກ ເອີ ເບົາ ແນ່ ນອນນົບຫັບຢູ່ແຖວນີ້. ເບິ່ງນີ້ ເພິ່ນເອົາກ່ອນແລ້ວເດ້ນີ້. ອາຍາພໍ່ບ້ານເພິ່ນນີ້ ໂອ້ ບໍ່ແມ່ນທຳມະດາ. ມາ ມາ ເອົາກ່ອນນະ. ພໍຂາຍໝົດຄືນມື້ຄືນນີ້. ພໍຂາຍໝົດຄືນ. ນີ້ ເດ້ ອັນກິນກັນນີ້. ໂອ້ ພີ່ນ້ອງ ຊອຍ ກິນກັບໝາກແຜ່ນແດ່. ປາຍ່າງໄວ້ນີ້ ກ່ອນມື້ເດ້ນີ້. ມາລ້າງມືເລີຍ ເຂົ້າເລີຍ. ສຸດຍອດແລ້ວ ຄັກໆໆໆ ຄັກເລີຍໄດ໋. ເອົາ ອີກປະມານ 8-9 ໂມງກັບເຮົາກໍໄດ້. ເອີ ເຂົ້າອີ່ມກັບ.